ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ. ແມ່ຕາພາພໍ່ແມ່ພີ່ນ້ອງມາຍ່າງຫຼິ້ນອີກແລ້ວເດີພີ່ນ້ອງ ຕາມທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ ຕາມປ່າບັກອະງຸ່ນຄືເກົ່າແຫຼະພີ່ນ້ອງ ເຫັນບໍ່? ຍ່າງຫຼິ້ນໄປນຳກັນເນາະພີ່ນ້ອງເນາະ ຢູ່ບ້ານນອກບ້ານນາກໍແບບຊີ້ແຫຼະພີ່ນ້ອງ. ຍ່າງໄປນຳກັນພີ່ນ້ອງເອີຍ ແມ່ຕາບໍ່ມີໄມ້ກັນສັ່ນເດີພີ່ນ້ອງເດີ ໄມ້ກັນສັ່ນກະເພພີ່ນ້ອງເອີຍ ເຫັນບໍ່ ງາມບໍ່ພີ່ນ້ອງ ທຳມະຊາດງາມເນາະພີ່ນ້ອງເນາະ ເຫັນບໍ່ ບັນຍາກາດດີໆ ພີ່ນ້ອງມື້ນີ້ ເຫັນບໍ່ ຍ່າງຫຼິ້ນໄປກັບແມ່ຕາພີ່ນ້ອງເອີຍ ຍ່າງຫຼິ້ນໄປນຳກັນ ຊົມທຳມະຊາດເນາະພີ່ນ້ອງເນາະ ງາມໆ ບັນຍາກາດກໍໄດ້ພີ່ນ້ອງ ບັນຍາກາດດີຂະໜາດເລີຍ ຕາຊິພາຍ່າງໄປ ຍ່າງຫຼິ້ນໄປດ້ວຍກັນພີ່ນ້ອງເອີຍ. ກ້ອງແມ່ຕາກໍບໍ່ດີລະ ເທເລໂຟນແມ່ຕາກໍໄດ້ ເທເລໂຟນໜ່ວຍດຽວນີ້ກະເພລະພີ່ນ້ອງເອີຍ ຂາຕັ້ງກ້ອງກໍບໍ່ມີ ໄມ້ກັນສັ່ນກະເພ ຈັກເປັນຫຍັງ ຄັນເອົາໄມ້ກັນສັ່ນມາຈັບນຳກະງ່ຽງ ຮ້າຍກວ່າອີ່ຫຍັງພີ່ນ້ອງເອີຍ ປານລົງພູ. ຍ່າງໄປນຳກັນພີ່ນ້ອງເອີຍ ແມ່ຕາຊິພາຊົມບັນຍາກາດ. ນີ້ພີ່ນ້ອງ ມາມຸມນີ້ກໍງາມໆ ເດ້ ແມ່ຕາລະສະອອນເນາະ ເນາະ ມຸມນີ້ ມັນເປັນແບບອັນ ເຫັນບໍ່? ມຸມນີ້ກໍງາມໆ ດຽວໄປແບບນີ້ກໍງາມຂະໜາດພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ມາມຸມນີ້ກໍແບບນີ້ ໝ່ອງເກົ່າເວລາເດີມພີ່ນ້ອງ. ເພີ່ມເຕີມກໍຄືຟ້າເປັນສີຄຶ້ມໆ ເດ້ເນາະພີ່ນ້ອງເນາະ ແຕ່ວ່າກໍບໍ່ໜາວພີ່ນ້ອງເອີຍ ອາກາດກໍດີຢູ່ ພໍຍ່າງຫຼິ້ນພີ່ນ້ອງ ເປັນຕາຍ່າງຫຼິ້ນຍ່າງມ່ວນຢູ່ດອກພີ່ນ້ອງ. ແມ່ຕາກໍບໍ່ເຂົ້າໃຈພີ່ນ້ອງເອີຍ ໂທລະສັບແມ່ຕານີ້ ຈັກເປັນອີ່ຫຍັງ ແຮ່ງຢ້ານເພເທົ່າໃດກໍຊິມາເພຊ້ຳເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ en plein de vigne ຄືເກົ່າຫັ້ນແຫຼະພີ່ນ້ອງເອີຍ ເຫັນບໍ່? ແມ່ຕາກໍບໍ່ຈັກຊິໄປຍ່າງໝ່ອງໃດເນາະພີ່ນ້ອງເນາະ ຍ່າງຫຼິ້ນຢູ່ໝ່ອງເກົ່າແຫຼະພີ່ນ້ອງ. ມາທາງນີ້ກໍງາມໆ ຄືກັນແຫຼະພີ່ນ້ອງ ທຳມະຊາດໝ່ອງເກົ່າໝ່ອງເດີມພີ່ນ້ອງເອີຍ. ເພີ່ມເຕີມກໍຄືຄວາມສວຍງາມ ທ່ຽວຕາມທຳມະຊາດເລີຍພີ່ນ້ອງ ໄປນຳກັນ. ແມ່ຕາລະສະອອນເດ້ ຄວາມງາມເນາະພີ່ນ້ອງເນາະ ເຫັນບໍ່? ຢ່າຟ້າວລຳຄານກັນເດີພີ່ນ້ອງເດີ ຍ່າງໄປດ້ວຍກັນຈ້ະ. ໂອ້ ຊິໄດ້ມາເກັບດອກຜັກນີ້ກໍບໍ່ໄດ້ມາເກັບພີ່ນ້ອງເອີຍ ຝົນຕົກຕະຫຼອດ. ແມ່ຕາຊິມາເກັບຊອມດອກຜັກກາດນະ ໄປໜຶ້ງຈ້ຳແຈ່ວ ປາແດກກໍແຊບ ປົ່ນປາກໍແຊບເນາະພີ່ນ້ອງເນາະ. ນັ້ນແຫຼະ ພຸ້ນ ດອກໝາກເກີຮິດເຂົາເຈົ້າກໍເຕັມເນາະພີ່ນ້ອງ ເຫຼືອງອັດລາດງາມ. ພຸ້ນນະ ດອກຜັກກາດບານຫຼາຍລະພີ່ນ້ອງເອີຍ. ໂອ້ ດອກຜັກກາດແມ່ຕາ ທຳມະດາແມ່ຕາໄປເກັບອັນນະ ໂອ້ ພໍດີ ແມ່ຕາຊິມາເກັບເອົາກ່ອນພີ່ນ້ອງ ເກັບເອົາໄປເຮັດຊຸບ ພຸ້ນ ເຕັມເລີຍພີ່ນ້ອງເອີຍ ເຫັນບໍ່? ນີ້ ເຫັນບໍ່? ດອກຜັກກາດພີ່ນ້ອງ ແມ່ຕາຊິມາເກັບເອົາໄປເຮັດໜຶ້ງເຮັດຊຸບກິນ ດອກຜັກອັນນີ້ນະ ໜຶ້ງແຊບຢູ່ເດ້ພີ່ນ້ອງເອີຍ. ກິນ ໂອ້ ພໍດີກິນແຊບເນາະພີ່ນ້ອງເນາະ ເຫັນບໍ່? ຍອດນະ ພໍດີກິນແຊບ ເບິ່ງເດ້ນີ້ ຍອດບັກໃຫຍ່ບັກໃຫຍ່ ເຫັນບໍ່ພີ່ນ້ອງ? ພໍດີກິນແຊບເລີຍພີ່ນ້ອງເອີຍ ເຫັນບໍ່? ແມ່ຕາຊິມາເກັບເອົາ ໜຶ້ງຈ້ຳແຈ່ວຄັກພີ່ນ້ອງເອີຍນະ. ມັນກໍໄດ້ຄ້ອຍລົງໄປແບບຊັ້ນ ງາມບໍ່ພີ່ນ້ອງ? ເບິ່ງນີ້ກໍແບບຊີ້ຄືກັນພີ່ນ້ອງເອີຍ. ງາມເນາະພີ່ນ້ອງເນາະ. ເຂົາເຈົ້າຕັດແລ້ວແຫຼະ ເຂົາເຈົ້າຕັດ ເຂົາເຈົ້າຕອນແລ້ວແຫຼະ ກຽນແລ້ວແຫຼະພີ່ນ້ອງ. ງາມສະອາດສະອື້ນດີເດ້ພີ່ນ້ອງເອີຍ. ບັນຍາກາດດີດີ ບໍ່ໜາວຈັກດີ້ເລີຍພີ່ນ້ອງ. ເຫັນບໍ່? ຂຽວງາມຕາມທ້ອງເລື່ອງພີ່ນ້ອງເອີຍ. ແມ່ຕາຊິພາຍ່າງໄປ ຍ່າງຫຼິ້ນໄປດ້ວຍກັນຈ້ະ. ໜ້າແມ່ຕາກໍໄດ້ພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍ່າງຫຼິ້ນໄປນຳກັນເນາະພີ່ນ້ອງເນາະ. ອາກາດດີກະ ມັນບໍ່ໜາວຫັ້ນນະພີ່ນ້ອງ ກໍພາກັນຍ່າງຫຼິ້ນແຫຼະພີ່ນ້ອງເອີຍ. ຍ່າງໄປຊົມບັນຍາກາດໄປນຳແມ່ຕາ. ບັນຍາກາດດີດີພີ່ນ້ອງເອີຍ. ຫຼຽວມາທາງນີ້ກະ ເຫັນບໍ່ພີ່ນ້ອງ? ທາງໃດກໍງາມເນາະພີ່ນ້ອງເນາະ. ເຫັນບໍ່? ງາມ. ມາເບື້ອງນີ້ກໍຄັກພີ່ນ້ອງເອີຍ. ທາງຫຼັງແມ່ຕານີ້ ຍ່າງມາແຕ່ເຮືອນແມ່ຕາພຸ້ນໂຕນີ້. ນີ້ ອັນນີ້ກະ ເຫັນບໍ່? ງາມເດ້ພີ່ນ້ອງເອີຍ. ພຸ້ນ ງາມບໍ່ພີ່ນ້ອງ? ງາມເນາະ ຄັກອີ່ຫຼີພຸ້ນພີ່ນ້ອງ. ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ໄປຊົມກັນຕໍ່ເນາະພີ່ນ້ອງເນາະ ຊົມບັນຍາກາດກັນຕໍ່. ເຫັນບໍ່ພີ່ນ້ອງ? ຄັກບໍ່? ຍ່າງຫຼິ້ນຕາມທົ່ງໄຮ່ທົ່ງນາແບບຊີ້ແຫຼະ ຄັນແມ່ຕາຢາກຍ່າງກໍໄດ້ພີ່ນ້ອງເອີຍ. ບໍ່ໄດ້ເຂົ້າໃນເມືອງໃນນາ ໃນເມືອງມັນໄກ ກໍມາແຕ່ທົ່ງໄຮ່ທົ່ງນາ ທຳມະຊາດບ້ານໆແບບຊີ້ແຫຼະພີ່ນ້ອງ. ໃຈ ເຫັນບໍ່ພີ່ນ້ອງ? ມັນອາດຈະສັ່ນໆເດ້ເນາະພີ່ນ້ອງເນາະ. ເຫັນບໍ່? ມັນຢາກງ່ຽງຫັ້ນນະ ກ້ອງແມ່ຕາ ແມ່ຕາກໍບໍ່ຮູ້ວ່າມັນເປັນຫຍັງພີ່ນ້ອງເອີຍ. ບຶດໜຶ່ງກໍງ່ຽງ ບຶດໜຶ່ງກໍຊື່ຫັ້ນນະ. ແມ່ຕາກໍບໍ່ເຂົ້າໃຈ ເຫັນບໍ່? ມັນເປັນແບບຊີ້ແຫຼະພີ່ນ້ອງ ພາບມັນນະ. ພີ່ນ້ອງເອີຍ ມັນເປັນອີກແລ້ວນີ້ພີ່ນ້ອງ ມັນຢາກງ່ຽງຊີ້ແຫຼະ. ບັນຍາກາດກໍງາມ ງາມດີດີພີ່ນ້ອງ ເສຍດາຍ. ແຕ່ກ້ອງແມ່ຕາມັນບໍ່ໃຫ້ໃຈນະ ມັນເພແຫຼະພີ່ນ້ອງເອີຍ. ເຫັນບໍ່ ພາບມັນຢາກງ່ຽງ ແມ່ຕາບໍ່ຮູ້ວ່າເປັນຫຍັງໃດ ມັນຢາກຊື່ກໍຊື່ ຢາກງ່ຽງກໍງ່ຽງລົງຫັ້ນນະພີ່ນ້ອງ. ຫຼືວ່າເປັນນຳແມ່ຕາ ເຫັນບໍ່ ມັນເປັນແບບຊີ້ແຫຼະພີ່ນ້ອງ. ນັ້ນແຫຼະນີ້ ແມ່ຕາກໍບໍ່ຮູ້ຈັກວ່າເປັນຫຍັງພີ່ນ້ອງເອີຍ. ງ່ຽງເສລະເງງເລີຍເນາະພີ່ນ້ອງເນາະ. ແມ່ຕາກໍອຸກໃຈຢູ່ ເຫັນບໍ່ ຈັກມັນເປັນແບບໃດພີ່ນ້ອງເອີຍ. ງາມພີ່ນ້ອງເອີຍ ສະອອດເດ້ຄວາມງາມ. ເສຍດາຍແຕ່ກ້ອງແມ່ຕາມັນງ່ຽງຫັ້ນນະ. ບໍ່ຮູ້ວ່າເປັນຫຍັງ. ທຳມະຊາດນີ້ງາມຂະໜາດພີ່ນ້ອງ ສີເຫຼືອງສີຂຽວປະສົມປະສານກັນງາມນະ ສີຂາວແມ່ນຫຍັງແບບຊີ້ນະ ງາມຄັກ. ເສຍດາຍແຕ່ກ້ອງແມ່ຕານີ້ລະ. ໄປ ເປັນຈັ່ງໃດກໍເບິ່ງໄປນຳກັນເນາະພີ່ນ້ອງເນາະ. ຊື່ແດ່ງ່ຽງແດ່ກໍເບິ່ງໄປ. ຈັກຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຕໍ່ໄປຫຼືບໍ່. ຄັນວ່າແມ່ຕາບໍ່ໄດ້ລົງຄລິບລົງຫຍັງ ກໍແປວ່າໂທລະສັບແມ່ຕາເພເດີພີ່ນ້ອງເດີ. ໂທລະສັບແມ່ຕາເສຍ ບໍ່ມີໂທລະສັບພີ່ນ້ອງເອີຍ. ພຸ້ນ ງາມບໍ່ພີ່ນ້ອງ ທຳມະຊາດ ບັນຍາກາດ ທ້ອງຟ້າ ທ້ອງຟ້າກໍເປັນສີຄຶ້ມໆເນາະພີ່ນ້ອງເນາະ. ແຕ່ດອກມາກາຣິດນີ້ກໍເຫຼືອງເອິມເກີມຊະພີ່ນ້ອງເອີຍ. ເຫຼືອງເຮັດຈຶ່ງຄຶ້ງຢູ່ພຸ້ນ ດຽວໄປພຸ້ນ. ຊົມທຳມະຊາດທີ່ສວຍງາມໄປນຳກັນພີ່ນ້ອງ. ຫັນໃຈໂລ່ງ ຫັນໃຈປົດປົ່ງພີ່ນ້ອງເອີຍ ຕາມທຳມະຊາດ ຕາມທົ່ງໄຮ່ທົ່ງນາບ້ານເຮົາເນາະ. ຄັກອີ່ຫຼີພີ່ນ້ອງເອີຍ. ເສຍດາຍແຕ່ກ້ອງແມ່ຕາບໍ່ເປັນໃຈເນາະພີ່ນ້ອງເນາະ. ນັ້ນແຫຼະ ນັ້ນແຫຼະພີ່ນ້ອງ ເຫັນບໍ່? ຄັກບໍ່? ຂຽວງາມຕາມທ້ອງເລື່ອງພີ່ນ້ອງເອີຍ. ຫັນໃຈກໍໂລ່ງໆ ພີ່ນ້ອງເອີຍ ອີ່ມ. ໃຈເດ້ພີ່ນ້ອງເອີຍ ຊິໄດ້ຖ່າຍພໍ່ແມ່ພີ່ນ້ອງເບິ່ງຢູ່ບໍ່ ເປັນແບບຊີ້. ນີ້ແຫຼະ ຊິມີເງິນຊື້ໂທລະສັບຢູ່ບໍ່ພີ່ນ້ອງ ຊິໄດ້ຖ່າຍຄລິບໃຫ້ເພິ່ນເບິ່ງຢູ່ບໍ່ນີ້. ເອົາເທົ່ານີ້ເດີພີ່ນ້ອງເດີ ແມ່ຕາກໍຊິຂໍຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດຕິດຕາມແມ່ຕາເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ແມ່ຕາເດີ. ເຫັນບໍ່ພີ່ນ້ອງເອີຍ ກ້ອງກະເພແລ້ວ ໂທລະສັບກໍໄດ້. ຈັ່ງຊີ້ແຫຼະພີ່ນ້ອງ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປພີ່ນ້ອງເອີຍ ລ່ຳລວຍ ລ່ຳລວຍ. ໄປລະ ຍ່າງກັບລະພີ່ນ້ອງເອີຍ.